ແຂວງເຊກອງຈັດກອງປະຊຸມສະຫຼຸບຖອດຖອນບົດຮຽນກ່ຽວກັບການກະກຽມ ແລະ ດຳເນີນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ທ່ານ ໃຈເພັດ ພັນທະວົງ ກຳມະການພັກແຂວງ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ, ຫົວໜ້າອະນຸກຳມະການເລຂານຸການຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຜ່ານຮ່າງບົດສະຫຼຸບການກະກຽມ ແລະ ການດຳເນີນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໂດຍໄດ້ຍົກໃຫ້ເຫັນສະພາບລວມ, ຕີລາຄາຜົນການຈັດຕັ້ງປະຕິບັດວຽກງານແຕ່ບາດກ້າວທີ 1 ຮອດບາດກ້າວທີ 4, ຕົ້ນຕໍແມ່ນວຽກງານເລຂານຸການ, ວຽກງານໂຄງປະກອບ ແລະ ບຸກຄະລາກອນ, ວຽກງານໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍ, ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ວຽກບໍລິຫານ, ພິທີການ ແລະ ງົບປະມານ, ພ້ອມທັງໄດ້ຍົກໃຫ້ເຫັນສະພາບລວມໃນການດຳເນີນການປ່ອນບັດເລືອກຕັ້ງ ແລະ ບັນລຸຄາດໝາຍ 400%. ທ່ານຫົວໜ້າອະນຸກຳມະການເລຂານຸການກ່າວຕື່ມອີກວ່າ ການປ່ອນບັດເລືອກຕັ້ງໃນຄັ້ງນີ້ແມ່ນເປັນຂະບວນຟົດຟື້ນ ຄືກັບປາງບຸນໃຫຍ່ຂອງຊາດ, ສະແດງໃຫ້ເຫັນເຖິງຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ ໃນການມີສ່ວນຮ່ວມເລືອກຕັ້ງເອົາຕົວແທນຂອງຕົນເຂົ້າໄປປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ເຊິ່ງຜົນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 16 ເລືອກໄດ້ຈຳນວນເຈັດທ່ານ, ຍິງສອງທ່ານ, ກວມເອົາ 28 ກວ່າສ່ວນຮ້ອຍ ຂອງຜູ້ໄດ້ຮັບການເລືອກຕັ້ງ ແລະ ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ຈຳນວນ 25 ທ່ານ, ຍິງເຈັດທ່ານ, ກວມເອົາ 28% ຂອງຜູ້ໄດ້ຮັບການເລືອກຕັ້ງ. ຈາກນັ້ນ, ບັນດາຄະນະກຳມະການເລືອກຕັ້ງຂັ້ນແຂວງຂັ້ນເມືອງ ແລະ ບັນດາອະນຸກຳມະການຕ່າງໆ ກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ຍົກໃຫ້ເຫັນຈຸດດີຈຸດອ່ອນ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ, ບົດຮຽນທີ່ຖອດຖອນໄດ້ໃນວຽກງານດັ່ງກ່າວ ເພື່ອພ້ອມກັນນຳໄປປັບປຸງ ແລະ ເປັນບົດຮຽນໃນການຈັດຕັ້ງປະຕິບັດໃນຄັ້ງຕໍ່ໄປໃຫ້ດີຂຶ້ນກວ່າເກົ່າ.